ອັນຍະມະນີ. ນ້ອງເອງເປັນນັກສະແດງຈາກປະເທດລາວທີ່ຖືກຮັບເຊີນຮ່ວມສະແດງຮູບເງົາເລື່ອງລາຊິນີປາລາ. ນ້ອງເອງມີຄວາມຮູ້ສຶກດີໃຈ, ຕື່ນເຕັ້ນຫຼາຍ, ເພາະວ່າຮູບເງົາເລື່ອງນີ້ຈະເປັນເລື່ອງທຳອິດທີ່ນ້ອງໄດ້ຮ່ວມສະແດງ ແລະ ນ້ອງຍັງໄດ້ຮ່ວມສະແດງກັບພະເອກ ອ້າຍໂຈ້ ທະນາກອນ ແລະ ນາງເອກ ເອື້ອຍພາວ ພັດຊາວະດີ. ໂດຍ ແລ້ວກະຝາກທຸກຄົນເປັນກຳລັງໃຈໃຫ້ນ້ອງ ແລະ ທີມງານທຸກຄົນແດ່ເດີ. ຂໍຂອບໃຈ. ຢາກຖາມນ້ອງອີກເລື່ອງໜຶ່ງ ເປັນໃດທີ່ວ່າໄດ້ຮ່ວມງານກັບອ້າຍໄກ່ ທີ່ວ່າເພິ່ນໃຫ້ໂອກາດນ້ອງໄດ້ຮ່ວມໃນໂປຣເຈັກນີ້ເຈົ້າ? ໂອ້ ໂດຍ ນ້ອງຮູ້ສຶກວ່າ ຮູ້ສຶກດີໃຈຫຼາຍ ແລ້ວກະອ້າຍໄກ່ເພິ່ນໃຈດີ ໃຈດີຫຼາຍ. ໂດຍ ກ່ອນອື່ນກໍຕ້ອງຂໍຂອບໃຈອ້າຍໄກ່ ແລະກະທີມງານລາຊິນີປາລາເນາະ ທີ່ໄດ້ມອບໂອກາດນີ້ໃຫ້ນ້ອງໄດ້ຮ່ວມສະແດງໃນຮູບເງົາ ເພາະວ່າເປັນເລື່ອງທຳອິດເລີຍທີ່ນ້ອງໄດ້ຮ່ວມສະແດງ ແລະ ນ້ອງກະຈະເຮັດໃຫ້ມັນເຕັມທີ່. ໂດຍ ໂອເຄ ຂອບໃຈ. ໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.